ລົດໄວ້ນີ້ພີ່ນ້ອງ ນີ້ຖ້າເດີ. ໂທ້ ໂທ້ ທາງ ໂອ້ ບຸອອກນີ້ເລີຍພີ່ນ້ອງເນາະ. ແມ່ ຕ່ຳໆໜຶ່ງພີ່ນ້ອງ ພຽງເອິກນີ້ໜຶ່ງ. ແມ່ ໂອ້ ແປກໆ ພຸ້ນ ທາງເທິງກໍຍັງບໍ່ຕາຍເດ້ເນາະ. ໂອ້ ສົມບູນແບບ ບໍ່ຢູ່ແລ້ວເຕ້ນັ້ນນີ້ ຕາຍ ເຮັດແນວໃດບາດນີ້? ຮອຍນີ້ເກົ່າຫຼາຍແລ້ວພີ່ນ້ອງ ບໍ່ໄດ້ຢູ່ບ່ອນເກົ່ານີ້ແລ້ວ. ແລ້ວແກໄປຢູ່ໃສຊັ້ນນະ? ຊິນຳໄປທາງໃດນີ້ ຊິຮູ້ທາງ? ອັນນີ້ພໍ່ບຸນໄທນີ້ ສົ່ງຕາກປານນີ້. ເອົາ ແມ່ເຖົ້າມີກໍໄດ້ ຊອກວຽກຊອກງານໃສ່ກັນເອົາແທ້ວ່າ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ເຂົ້າໄປຊ່ວຍເຫຼືອແມ່ຕູ້ມີເນາະ ຖືວ່າຮ່າງຫາກະກຽມ. ນ້ອງນົກ ເກືອແປ້ງນົວຢູ່ໃສເກາະ? ເບິ່ງ ເບິ່ງ ເອົາມາ ກຽມແລ້ວເດ້ພີ່ນ້ອງເອີຍເນາະ ກຽມເດີນທາງ. ເປົ້າໝາຍຂອງການເດີນທາງມື້ນີ້ກໍຈະແມ່ນໄປປຸກເຮືອນ ຫຼືວ່າສ້າງບ້ານໃຫ້ຍາຍມີ ທີ່ວ່າອາໄສຢູ່ໃນປ່າພີ່ນ້ອງເອີຍເນາະ. ອັນນີ້ກໍຈະເປັນປາກະປ໋ອງ ນີ້ເປັນເຂົ້າສານ ນີ້ຈະເປັນກາເຟ ເກືອ ຜົງຊູລົດ ແປ້ງນົວ. ໂອເຄ ກຽມເດີນທາງເຂົ້າປ່າກັນພີ່ນ້ອງ. ອັນນີ້ເປັນເຂົ້າສານ ເຂົ້າສານນີ້ໄວ້ແບບໃດວະ? ສານໄວ້ແບບນີ້ບໍ? ຕ້ອງໄດ້ໃສ່ປາ. ນ້ອງນົກ ເອົາຖົງຢາງໃຫ້ອ້າຍຖົງໜຶ່ງເດ້ ຖົງສີຂຽວນະ ມາຊ້ອນໂຕນີ້ ຢ້ານມັນສີນັ້ນນະ. ໂອ້ ຍັງຜ້າບັດເດີ ຜ້າບັດ ເອົາຜ້າບັດສີອັນນັ້ນນະ ຕົວນັ້ນກໍໄດ້ນະ. ໄປຖິ້ມຢູ່ປ່າຊິ ເອົາຜ້າບັດໂຕສີຂຽວຫັ້ນ. ກະເປແມ່ຈັນຕະລີເດ້ນີ້ ມາແຕ່ສະຫະລັດພຸ້ນພີ່ນ້ອງເອີຍ. ເປໂຕນີ້ໃຊ້ດີໃຊ້ທົນເດີ ໃຊ້ທົນ. ປາດໂທ້ ໜັກເຕີບ. ໜັກເຕີບເດີພີ່ນ້ອງເອີຍ. ເບິ່ງຍັງອີ່ຫຍັງແນບເລີຍ. ໂອ້ ຍັງຜ້າບັດ ຍັງຜ້າປະບັດກ່ອນພີ່ນ້ອງເອີຍເນາະ. ຜ້າປະບັດແລ້ວແມ່ນໃສ່ໄດ້ບໍ່ນີ້? ເຂົ້ານ້ຳຊຳປາອີ່ຫຍັງຕ່າງໆໄດ້ແລ້ວພີ່ນ້ອງເອີຍ. ຍັງຜ້າປະບັດມື້ນີ້ເນາະ. ໄປຜ້າປະບັດກ່ອນພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ພັບແຜ່ນບັດກໍຖືວ່າສຳເລັດແລ້ວພີ່ນ້ອງເອີຍ. ນີ້ ສຳເລັດແລ້ວ. ໜັກບໍ່? ໂອ້ ຍັງນ້ຳກິນເດ້ນີ້ນະ. ໂອເຄກັນພີ່ນ້ອງເອີຍ ບາດນີ້ ໄປພີ່ນ້ອງ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາກຽມເດີນທາງໄປນຳກັນເນາະພີ່ນ້ອງເນາະ. ເພາະວ່າການເດີນທາງນີ້ກໍຄ່ອນຂ້າງຈະຍາກ ຈະບໍ່ໄດ້ຖ່າຍຄລິບແລ້ວ ໄປຄົນດຽວເດ້ພີ່ນ້ອງເອີຍເນາະ. ຈະໄດ້ໃຊ້ລົດມໍເຕີໄຊຂອງພໍ່ເຖົ້າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ເດີນທາງຈົນໄປຮອດຕີນພູເນາະ ຫຼືວ່າທີ່ເຮົາຈະຂຶ້ນຫັ້ນນະພີ່ນ້ອງເອີຍ. ໄປຮອດນີ້ກະໄລຍະຫ່າງກໍປະມານ 7 ກິໂລເຄິ່ງເນາະ. ຫຼັງຈາກ 7 ກິໂລເຄິ່ງແລ້ວ ໃຊ້ເວລານີ້ກະປະມານຊົ່ວໂມງປາຍ ໄປຮອດຕີນພູຫັ້ນ ຮອດນາພໍ່ຫວານຫັ້ນ ແລະຈະໄດ້ຍ່າງຂຶ້ນເຂົາເນາະ. ໃຊ້ເວລາປະມານ 5 ຊົ່ວໂມງ ຈຶ່ງໄປເຖິງຢູ່ຈຸດທີ່ ແມ່ເຖົ້າມີ ຫຼືວ່າແມ່ຕູ້ມີເນາະ ຍາຍມີເຮົາຢູ່ພີ່ນ້ອງເອີຍ. ໄປ ພາບບັນຍາກາດ ແລະກະພາລະກິດຂອງບ່າວບຸນນຳຈະພົບຂໍ້ຫຍຸ້ງຍາກ ແລະຂໍ້ສະດວກ ຫຼືວ່າຈະສຳເລັດຜົນ ຫຼືວ່າໄດ້ຈັກງານເນາະ ສຳເລັດຈັກງານກະຕິດຕາມຮັບຊົມໄປພ້ອມໆກັນເນາະພີ່ນ້ອງເນາະ. ແລ້ວເຮົາກໍໄດ້ເດີນທາງມາຮອດນີ້ພີ່ນ້ອງເອີຍ. ໂອ້ຍ ທາງຄວາມຍາກພີ່ນ້ອງ ຖືວ່າລົດ ບໍ່ມີລົດຊະນິດໃດໄປໄດ້ເລີຍ. ລົດມໍເຕີໄຊ ລົດຊິງເນາະ ສຸດກັບລົດຊິງແຫຼະ ກໍໄປບໍ່ໄດ້ພີ່ນ້ອງເອີຍ. ນີ້ ອະຍະເລີຍນີ້ ໂທ້ໆ ມີແຕ່ວ່າຊິໄປທາງໃດນີ້ ບືນຂຶ້ນນີ້ເອົາເນາະ. ໄປ ບາດນີ້ລຸຍນຳກັນພີ່ນ້ອງເອີຍເນາະ. ໄປບໍ່ໄດ້ພີ່ນ້ອງເອີຍ. ໂອ້ ບໍ່ໄດ້ ບໍ່ໄດ້ພີ່ນ້ອງ ຄັ້ງນີ້ໄປບໍ່ໄດ້ເລີຍ. ບໍ່ມີລົດຊະນິດໃດຜ່ານໄດ້ພີ່ນ້ອງເອີຍ. ໂທ້ ພໍດີໄດ້ເຄິ່ງທາງພີ່ນ້ອງເອີຍເນາະ ພໍດີໄດ້ເຄິ່ງທາງ. ໄປລຸຍຕໍ່ພີ່ນ້ອງ. ພີ່ນ້ອງເອີຍເນາະ ສຸດຄວາມສາມາດແລ້ວພີ່ນ້ອງ ເຫື່ອແຕກເຫື່ອໝາງໝົດແລ້ວ. ໂອ້ຍ ພໍ່ກໍມາຮອດນີ້ແລ້ວ ໄປບໍ່ໄດ້ພໍ່ ເພາະວ່າເພິ່ນມາຮອດ ລົດຊິງມາບໍ່ໄດ້ເລີຍເນາະພໍ່ເນາະ. ຂະໜາດພໍ່ຫວານເພິ່ນກໍຍັງຍ່າງມາພີ່ນ້ອງເອີຍ. ພໍດີກາຍກັນເມື່ອກີ້ນີ້ ສ່ຳຄິດວ່າຊິໄປໄດ້ ທາງຄວາມຍາກພີ່ນ້ອງເອີຍ. ປາດໂທ້ ປານນີ້ບໍ່ມີລົດເຂົ້າມາແລ້ວຕິເນາະພໍ່ເນາະ. ມາເຂົາຊິຍູ້ເອົາດອກເນາະ ບໍ່ໄດ້ລັອກດອກ. ລົດໄວ້ນີ້ພີ່ນ້ອງ ນີ້ຖ້າເດີ. ປາດໂທ້ ໂທ້ ທາງ ມາບ່ອນນີ້ຈະມັນງ່ຽງນີ້ ໂອ້ ພີ່ນ້ອງເອີຍ ແຕ່ເທື່ອກໍມາໄດ້ເດ້ ສ່ວນນີ້ໜັກບໍ່ໄດ້ເລີຍ. ບໍ່ມີລົດຊະນິດໃດຜ່ານມາໄດ້ລະ. ໂທ້ ເຮັດຫຍັງພໍ່? ເພິ່ນແປງທາງ. ໄປພີ່ນ້ອງເອີຍ ເດີນທາງ ວ່າກັນຕອນຕໍ່ໄປບາດນີ້. ຕອນນີ້ເຮົາມາຮອດຈອມແຫ່ງໜຶ່ງ ຖືວ່າຄ່ອນໆມາລະພີ່ນ້ອງເອີຍ ຄ່ອນໆມາລະ. ໂອ້ ໜ່ວຍພູທີ່ເຮົາຈະໄດ້ຂຶ້ນໄປ. ເອີຍ ເກືອບກະມື່ນ ບໍ່ມີນ້ຳລ້າງພີ່ນ້ອງເອີຍ. ຂີ້ຕົມຕິດເນາະ ຄັນເອົາເກີບໂບກເກີບອັນນັ້ນບູດມາແຮງ ຍ່າງບໍ່ໄດ້ເລີຍ. ນີ້ພີ່ນ້ອງເອີຍ ໄລຍະທາງ ນັ້ນຢູ່ລຸ່ມພຸ້ນເນາະ ຕີນພູພຸ້ນ ທີ່ລົດເຮົາປະນະ. ພຸ້ນ ບ້ານເຜົ່າຕົງເຫຼືອງ ບ່ອນທີ່ບ່າວບຸນນຳໄດ້ອອກມາ ພີ່ນ້ອງເອີຍ. ນີ້ ນີ້ເນາະ ມາເຖາະ ກິນເວລາເປັນ 2 ຊົ່ວໂມງກວ່າແຫຼະ ຍ່າງມາພີ່ນ້ອງເອີຍ. ພຸ້ນ ບັດນີ້ເປົ້າໝາຍເຮົາຍ່າງຕໍ່ ຍ່າງນີ້ ໄປຮອດຕີນພູຫັ້ນ ແລ້ວມັນຂຶ້ນພຸ້ນແຫຼະພີ່ນ້ອງເອີຍ. ນີ້ ຢູ່ປະມານເຂດນີ້ນີ້ແຫຼະພີ່ນ້ອງເອີຍ. ນີ້ ກົກໄມ້ນີ້ແຫຼະ ແຖວນີ້ນີ້ແຫຼະ. ຢູ່ບ່ອນອັນເປັນປ້ອມທາງກາງ ເປັນບ່ອນອັນທາງຂ້າມໄປຫາຫ້ວຍມຽງເນາະ ແລ້ວຢູ່ກອງນີ້ໜ້ອຍໜຶ່ງນີ້. ໂທ້ ມັນຊິໄດ້ນອນພີ້ບໍ່ມື້ນີ້? ໂທ້ ເມື່ອຍ. ໄປ ເດີນທາງ ວ່າກັນຕອນຕໍ່ໄປກັນພີ່ນ້ອງເອີຍເນາະ. ລຸຍໆໄປນຳກັນ. ຖືວ່າຕອນນີ້ກໍໄດ້ເດີນທາງມາຮອດຖຽງນາຂອງພໍ່ຫວານແລ້ວພີ່ນ້ອງເອີຍ. ປາດໂທ້ ອີຫຼັກອີເຫຼືອພີ່ນ້ອງ ມາແຕ່ 7 ໂມງ 8 9 ໂມງ 9 ໂມງກັບ 7 ນາທີລະ. ແມ່ພີ່ນ້ອງ ຄວາມຫຼ້າຊ້າມື້ນີ້ ບໍ່ແມ່ນຊິໄດ້ນອນພຸ້ນບໍ່ຄືນນີ້ພີ່ນ້ອງເອີຍ. ຕອນນີ້ 9 ໂມງ 10 11 12 1 2 2 ໂມງ ຂຶ້ນຮອດຈອມພູ. ໂທ້ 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 ໄປພີ່ນ້ອງເອີຍ ພັກຜ່ອນນຳພໍ່ແປັບໜຶ່ງກ່ອນ ກິນນ້ຳກິນໃນກ່ອນເນາະພໍ່ເນາະ. ນັ້ນລະ ບ່າວບຸນນຳກໍຈຶ່ງຈະເດີນທາງຕໍ່ພີ່ນ້ອງເອີຍ. ໂທ້ ໂອ້ ເຂົ້າງາມຫຼາຍແລ້ວເດ້ນີ້ ພຸ້ນເນາະ ເຂົ້າງາມຫຼາຍແລ້ວ. ພີ່ນ້ອງ ຊະເມື່ອຍ ກິນນ້ຳກິນໃນກ່ອນ ແລ້ວຄ່ອຍເດີນທາງຕໍ່. ພີ່ນ້ອງເອີຍ ໄດ້ແລ້ວ ຊະເມື່ອຍ ເອົາເຫື່ອເອົາແຮງ ກິນນ້ຳກິນໃນເນາະ ກໍຈະແມ່ນເດີນທາງຕໍ່ບາດນີ້ ເພາະວ່າເພິ່ນກັບໄປເກືອໝູເນາະ. ໂທ້ ພີ່ນ້ອງ ເມື່ອຍ ເມື່ອຍ ເມື່ອຍ. ມາຄັ້ງນີ້ລະເປອາຫານການກິນ ເປເຂົ້າ ເປເກືອແປ້ງນົວ ກໍຖືວ່າໜັກສົມຄວນພີ່ນ້ອງເອີຍເນາະ. ໄປ ມຸ່ງໜ້າຂຶ້ນໄປພຸ້ນລະພີ່ນ້ອງເນາະ. ພົບກັນແຕ່ລະໄລຍະກັນພີ່ນ້ອງເອີຍ. ຖືວ່າຮອດນີ້ລະພີ່ນ້ອງເອີຍເນາະ ຮອດບ່ອນທີ່ກຽມຈະຂຶ້ນເຂົ້າກັນລະ. ຟ້າ ມື້ນີ້ການເດີນທາງນີ້ລ່າຊ້າຂະໜາດພີ່ນ້ອງເອີຍ ເປໜັກເດ້ 9 ໂມງ 29 ນາທີລະ. ນັບແຕ່ນີ້ເນາະ ຂຶ້ນໄປຈອມພູບ່ອນທີ່ເຮົາຈະພົບແມ່ເຖົ້າໝີ ກໍຖືວ່າໃຊ້ເວລາຢູ່ 5 ຊົ່ວໂມງກວ່າພີ່ນ້ອງເອີຍເນາະ ບໍ່ເກີນນັ້ນ ແລ້ວກໍບໍ່ຫຼຸດ ຄັນວ່າຍ່າງໄວກໍບໍ່ເກີນ 3-4 ຊົ່ວໂມງ. ໂອ້ ໝາກປີພີ່ນ້ອງເອີຍ ໝາກງາມໆ ໜຶ່ງໜ່ວຍ ສອງໜ່ວຍ ສາມໜ່ວຍ ສີ່ໜ່ວຍຢູ່ພຸ້ນນະ. ອັນນີ້ໝາກປີຫົກເນາະ ອັນ ກິນແຊບເດ້ພີ່ນ້ອງ ປີກ້ວຍປ່າ. ໂອ້ ເຫັນເສື້ອບຸນຫຼອດແລ້ວຄິດຮອດເນາະພີ່ນ້ອງເນາະ. ເສື້ອບຸນຫຼອດ ໄປເບິ່ງດູ ມີການເຄື່ອນໄຫວຫຍັງແດ່ບໍ່? ເຫັນເຂົາເຈົ້າກໍມາຢູ່ ກໍມາພັກຜ່ອນ ມາອີ່ຫຍັງຕ່າງ ພີ່ນ້ອງ ຫຼືວ່າຊິຊວນລາວລົງມາຢູ່ລຸ່ມພີ້ບໍ່ເນາະ? ມີ FC ທ່ານໜຶ່ງເພິ່ນຄອມເມັນວ່າ ບໍ່ເອົາລົງມາຢູ່ນີ້ບໍ່ຊີ້ນະ ປູປາຫຍັງກໍມີໝົດເດ້ພີ່ນ້ອງ ເຂດນີ້ ເບິ່ງແມເນາະ ມາອະນາໄມອີ່ຫຍັງຕ່າງ ອັນນີ້ບ່ອນເຂົາເຈົ້າພັກໃໝ່ໆນີ້ ນີ້ຢູ່ພີ້ບັກຄັກເນາະ ນີ້ບ່ອນດັງໄຟ ອະນາໄມອອກເພິ່ນກໍງາມເດ້ນີ້ ເບິ່ງເດີ ລອງຄິດເບິ່ງກ່ອນເນາະ ນີ້ ອຸດົມສົມບູນກວ່າຢູ່ເທິງພຸ້ນ ມີປີກ້ວຍ ມີໃບກ້ວຍ ແຫຼ່ງອາຫານນະ ບໍ່ມີແຕ່ໄມ້ເຫ່ຍລາມ ໄມ້ເຫ່ຍລາມເຂົ້າພີ່ນ້ອງເອີຍເນາະ. ແຕ່ເຮົາກໍຊື້ໝໍ້ໜຶ່ງໄປໃຫ້ເພິ່ນເອົາກໍໄດ້ ຊວນລາວກ່ອນເນາະ ຊວນລາວລົງມາລຸ່ມເບິ່ງກ່ອນ. ນີ້ ມີສອງຫ້ວຍ ຫ້ວຍເບິ່ງນັ້ນແດ່ ຫ້ວຍເບິ່ງນີ້ແດ່. ນີ້ມາກໍຊິມາຫຼິ້ນນ້ຳຕົກຕາດຫັ້ນແດ່ ກໍໂອເຄເດ້ ໃຫ້ນ້ຳຕົກຕາດຢູ່ເທິງ ສະບາຍງາມຕາພີ່ນ້ອງເອີຍ. ນ້ຳຖ້ວມນີ້ບໍ່ອັນນັ້ນເດ້ພີ່ນ້ອງເອີຍເນາະ ຈະບໍ່ຖ້ວມ ຈະຮອດແຕ່ນີ້. ລົມລາວກ່ອນ ຄັນລາວມາຢູ່ນີ້ກໍໂອເຄເດ້. ສະບາຍບໍ່ສະບາຍ ແປງໃຫ້ບັກດີໆ ພໍ່ບຸນໄທກະຕົວະໄປນາໄປໃນໄປເລື້ອຍໆ ພີ່ນ້ອງເອີຍ. ໄປ ບາດນີ້ກຽມເດີນທາງຂຶ້ນພູກັນບາດນີ້ເນາະ. ຂາດແຕ່ອັນດຽວ ບໍ່ມີໄມ້ເຫ່ຍພີ່ນ້ອງເອີຍ. ຄັນມີໄມ້ເຫ່ຍນີ້ເປັນບ່ອນລາມເຂົ້າ ລາມນ້ຳເຂົ້າ ໂອເຄ ນ້ຳໄດ້ສະດວກເນາະ ສອງຂ້າງເລີຍ ຂ້າງເບື້ອງນີ້ ແລ້ວກໍຂ້າງເບື້ອງນີ້ພີ່ນ້ອງເອີຍເນາະ. ແມ່ນແຫຼະພີ່ນ້ອງເອີຍ ຊິລົມລາວເນາະ ວ່າຢາກມາລຸ່ມບໍ່ ຄັນວ່າຢາກມາລຸ່ມກະໄດ້ມາງ່າຍ ຫາກັນງ່າຍເດ້ເນາະ ພີ່ນ້ອງເນາະ. ພໍ່ບຸນໄທກະຍ່າງໄດ້ລະຕິເນາະ ປົກກະຕິລະຕິ. ພີ່ນ້ອງ ຈັ່ງຊັ້ນລະ ລຸຍກັນຂຶ້ນພູພີ່ນ້ອງເອີຍ. ມີຢູ່ສາມສີ່ພັກພຸ້ນເດ້ພີ່ນ້ອງ ຈົນຈະຮອດເທິງນະເນາະ. ພີ່ນ້ອງເອີຍ ແລ້ວເຮົາກໍມາຮອດບ່ອນທີ່ຖືວ່າເຄິ່ງທາງແລ້ວເນາະ ເຄິ່ງທາງລະ ຮອດບ່ອນໂຄນທີ່ວ່າພໍ່ບຸນໄທເພິ່ນມັກພັກເນາະ ຖືວ່າເຄິ່ງທາງແລ້ວພີ່ນ້ອງເອີຍ. ໂທ້ ພັກມາແລ້ວສອງສາມບ່ອນ ຈຶ່ງຈະມາຮອດບ່ອນນີ້ພີ່ນ້ອງ. ໂທ້ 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 ເມື່ອຍ ເມື່ອຍ ເມື່ອຍ. ໄປລຸຍຕໍ່ບາດນີ້ ສຽງທຳມະຊາດ ສຽງອີ່ຫຍັງຕ່າງເນາະ ຄັກຂະໜາດພີ່ນ້ອງ ຢູ່ເຂດນີ້. ເຂົ້າປ່ານີ້ແຂນໄດ້ເຢັນເຊີຍໆຢູ່ພີ່ນ້ອງເອີຍ. ສາຍນ້ຳ. ຄັກເດ້ ຄັນວ່າຕໍ່ນ້ຳອອກມານີ້ເນາະ. ນີ້ລະ ແມ່ເຖົ້າມີມາຢູ່ພັກນີ້ ຕໍ່ນ້ຳເຂົ້ານີ້ກໍຊິໂອເຄເດ້. ແຕ່ກະຍັງໄກຢູ່ ເສື້ອຊິມາຮອດພີ້. ເຂດນີ້ແທ້ມີໄມ້ເຫ້ຍ ມີອີ່ຫຍັງໝົດນະ ມີສົມບູນຢູ່. ໄປພີ່ນ້ອງ ເດີນທາງ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ເຮົາເດີນທາງມາຮອດໂກນຫີນໂນນລະ ເປັນບ່ອນພັກທີ່ວ່າໄປແຕ່ລະເທື່ອຕ້ອງບໍ່ພາດພີ່ນ້ອງເອີຍເນາະ. ໂອ້ ປ່າໄຟໄໝ້ໝົດ ໜໍ່ກໍກຳລັງອອກລະ. ເອີຍ ຍຸງຫຼາຍຂະໜາດພີ່ນ້ອງ. ຕອນນີ້ຖືວ່າໄດ້ແກ້ເຊື້ອເດ້ພີ່ນ້ອງເອີຍ ລະບາຍຄວາມຮ້ອນພີ່ນ້ອງ. ບໍ່ແກ້ນີ້ບໍ່ໄດ້ພີ່ນ້ອງເອີຍ. ໄປພັກຜ່ອນນີ້ແລ້ວກະຊິໄດ້ກຽມເດີນທາງຕໍ່ ແລ້ວພົບກັນແຕ່ລະໄລຍະພີ່ນ້ອງເອີຍເນາະ. ໂອ້ໂທ້ ເຢັນດີຂະໜາດເດ້ພີ່ນ້ອງເອີຍ. ປາດໂທ້ພີ່ນ້ອງ ມອດກັບທຳມະຊາດແລ້ວ. ພຸ້ນ ກະແຕ ກະແຕ ສຽງນົກ. ສຸດຍອດແລ້ວແຫຼະພີ່ນ້ອງເອີຍ. ກະແຕເນາະ. ອອນຊອນພີ່ນ້ອງເອີຍ. ໄປ ລຸຍກັນຕໍ່ເນາະ. ທາງໃດທາງນີ້? ທາງນີ້ບໍ? ໂອເຄ ແມ່ນລະ. ຫາຍັງຂຶ້ນພູໄປເລື້ອຍໆກັນພີ່ນ້ອງເອີຍ ບາດນີ້. ປາດໂທ້ພີ່ນ້ອງ ມາຮອດນີ້ ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນສິ່ງໜຶ່ງ. ພຸ້ນ ໝາກກ້ວຍພີ່ນ້ອງ ໝາກກ້ວຍອອກກາງເຄືອ ແມ່ພີ່ນ້ອງ. ພຸ້ນ ປາດໂທ້ ນີ້ ນີ້ພີ່ນ້ອງເອີຍ. ໂອ້ ບຸອອກມານີ້ເລີຍ ນີ້ ພຸ້ນ ທາງເທິງ ມີຢູ່ບໍ່? ໃຊ່ລະຕົ້ນວ່າ ນີ້ ໂອ້ ບຸອອກນີ້ເລີຍພີ່ນ້ອງເນາະ. ແມ່ ຕ່ຳໆໜຶ່ງພີ່ນ້ອງ ພຽງເອິກນີ້ໜຶ່ງ. ແມ່ ໂອ້ ແປກ ແປກ. ພຸ້ນ ທາງເທິງກໍຍັງບໍ່ຕາຍເດ້ເນາະ. ໂອ້ ສົມບູນແບບ. ເຂດນີ້ມາເບິ່ງແລ້ວມີສັງເກດການເຄື່ອນໄຫວຫຼາຍຢ່າງ ການຫາຢູ່ຫາກິນພີ່ນ້ອງ. ນີ້ເຫັນບໍ່? ການຫາຢູ່ຫາກິນນີ້ ຮ່ອງຮອຍ. ໄປລຸ້ນນຳກັນວ່າຊິມີຜູ້ໃດຢູ່ຫັ້ນ. ໃກ້ຈະເຖິງແລ້ວພີ່ນ້ອງເນາະ. ນີ້ ໂອ້ ໝາກກ້ວຍອອກກາງກໍ ຫາກໍເຄີຍເຫັນພີ່ນ້ອງ. ຮອດແລ້ວພີ່ນ້ອງເນາະ ຮອດບ້ານອັນຫົວໜ້າເຜົ່າລະ. ນີ້ ນີ້ຖ້າມີຊິຢູ່ຫັ້ນບໍ່ ຫຼືບໍ່ຢູ່? ນີ້ ເປັນບ້ານເກົ່ານີ້. ຂຶ້ນບ້ານເກົ່າເຂົາເຈົ້າ ບໍ່ມີໃຜຢູ່. ເກົ່າໝົດລະ. ລຸ້ນເບິ່ງຢູ່ເທິງພຸ້ນເນາະ ພີ່ນ້ອງເນາະ. ເກົ່າໝົດລະ ຍ້າຍແລ້ວເນາະ. ປາດໂທ້ ຍຸງ ພີ່ນ້ອງເອີຍ. ຄືບໍ່ໄດ້ຍິນສຽງຫຍັງວະ. ນີ້ກໍເປັນອີກຫຼັງທີ່ຍັງຄົງຢູ່ເໝືອນເດີມ. ວ້າ ບໍ່ໄດ້ຍິນແທ້ ບໍ່ເຫັນຄວັນໄຟເລີຍພີ່ນ້ອງ. ແມ່ນຍ້າຍແລ້ວບໍ່? ບໍ່ມີແສງໄຟ ບໍ່ມີສຽງຫຍັງເລີຍພີ່ນ້ອງ. ອ້າໂທ້ ອາກາດເຢັນດີຂະໜາດເລີຍພີ່ນ້ອງເອີຍ. ອັນນີ້ກໍຖືວ່າເປັນຄຸນຫ້ວຍເດ້ນີ້ ນີ້ຄຸນຫ້ວຍ. ລອງລຸ້ນ ມີໃຜຢູ່ ຢ່າວ່າເດ້ ແມ່ເຖົ້າມີສະນີປະລະ. ໂອ້ ມີເຄື່ອງ ແຕ່ບໍ່ມີສຽງ. ແມ່ນພໍ່ບຸນໄທຊວນໄປຢູ່ພຸ້ນບ່ອນໃໝ່ຕື່ມລະບໍ່ນີ້? ໂອ້ ພີ່ນ້ອງ ເກົ່າໝົດແລ້ວ. ແມ່ ບໍ່ຢູ່ແລ້ວເຕ້ນັ້ນນີ້. ປາດ ແມ່ເຖົ້າມີເອີຍ ຍ້າຍແທ້ພີ່ນ້ອງ. ລາວຍ້າຍໄປໃສນີ້ນະ? ຕາມວ່ານີ້ ໝົດເລື່ອງອີກແລ້ວ. ປາດ ຍ້າຍໄປດົນແລ້ວເດ້ນີ້ນະ. ເສັດພີ່ນ້ອງບາດນີ້. ໂອ້ ຕາຍ ເຮັດແນວໃດບາດນີ້? ຫ້ອຍນີ້ເກົ່າຫຼາຍແລ້ວພີ່ນ້ອງ ບໍ່ໄດ້ຢູ່ບ່ອນເກົ່ານີ້ແລ້ວ. ແລ້ວແກໄປຢູ່ໃສຊັ້ນນະ? ຮະ? ເຢ້ຍ ບາດນີ້ ເສັດພີ່ນ້ອງ. ເຮັດແນວໃດກັນນີ້? ຫ້ອຍກໍເກົ່າແລ້ວເດ້. ນີ້ທາງມາແນວນີ້ ທາງມາຫຍັງນີ້? ແມ່ເຖົ້າມີ ບໍ່ມີຫຍັງ. ມັນແກ່ໄປໃສບາດນີ້? ເສັດບາດນີ້ ຊິນຳໄປທາງໃດນີ້ ຊິຮູ້ທາງ? ອັນນີ້ພໍ່ບຸນໄທນີ້ ສົ່ງຕາກປານນີ້. ເອົາໆໆ ແມ່ເຖົ້າມີກໍໄດ້ ຊອກວຽກຊອກງານໃສ່ກັນເອົາແທ້ວ່າ. ບ່ອນນອນ ແຕ່ວ່າແມ່ເຖົ້າມີນີ້ເຄື່ອນຍ້າຍກ່ອນ ພໍ່ບຸນໄທອອກມາບໍ່ນີ້? ໄປແນວໃດຫວາ? ຕາຍບາດນີ້ ພະບັດນີ້ກະປະນີ້ ເສັ້ນທາງນີ້ ຊິໄປທາງນີ້ບໍ່? ເບິ່ງ ຊອກແກະເສັ້ນທາງເບິ່ງວ່າລາວຊິໄປທາງໃດແທ້. ອັນນີ້ແທບບໍ່ຢູ່ແລ້ວ ຍຸງຂະໜາດບາດນີ້ພີ່ນ້ອງເອີຍ. ເບິ່ງຫ້ວຍນ້ຳມັນກ່ອນເນາະ. ໝົດສະໜາມກະເກົ່າໝົດແລ້ວ ບໍ່ໄດ້ນຳໃຊ້ແລ້ວນະ. ບໍ່ໄດ້ໃຊ້ແລ້ວ ມີແຕ່ໃຊ້ ປ້າ ແມ່ນແນວໃດນໍ ແມ່ເຖົ້າມີເອີຍ. ນີ້ກະເກົ່າໝົດແລ້ວ. ເບິ່ງ ຈົນດົກຈົນເກົ່າ ອັນໃດກະເກົ່າໝົດ. ແຕ່ບ່າວບຸນນຳໄດ້ຍິນຂ່າວ ກ່ອນພໍ່ບຸນໄທອອກມານະເນາະ ມາແລ້ວເອົາເມຍມາປະນີ້ ນ້ອງມຸກກະຢູ່ນີ້ ແລ້ວພໍ່ບຸນໄທອອກໄປຫາບ່າວບຸນນຳ ໄປປິ່ນປົວ. ຊ່ວງເວລາທີ່ພໍ່ບຸນໄທຢູ່ຫັ້ນ ຕ້ອງເປັນແມ່ນົກໃຫຍ່ເມຍຂອງຫົວໜ້າເຜົ່ານີ້ແຫຼະ ຕ້ອງພາແມ່ເຖົ້າແພດໄປ ພາແມ່ເຖົ້າມີໄປຫ້ວຍມ້ຽງ ພີ່ນ້ອງ. ເບິ່ງນີ້ນະ ເບິ່ງນີ້ລະ ຕ້ອງແມ່ນແບບນີ້ນີ້ແຫຼະນີ້. ຕາຍ ເຮັດແນວໃດ ຊິໄປຕໍ່ລະຊິພໍຊ່ຳນີ້ ແບບນີ້ນະ. ເຂົ້ານີ້ເດ ຊິໃຫ້ຜູ້ໃດເປມາບັກໜັກ. ລັກສະນະນີ້ເກົ່າຫຼາຍເລີຍ ແລ້ວຍັງວ່າໄປຕໍ່ໄດ້ຊັ້ນນະ ແມ່ເຖົ້າມີກະໄດ້. ກັນດັງໄຟນີ້ກະບໍ່ແມ່ນວ່າເກົ່າໝົດແລ້ວນີ້ນະ ພີ່ນ້ອງເອີຍ ຕົກຮ່ຳໝົດບັກຫຼາຍມື້ໝົດແລ້ວນີ້. ວ້າ ແມ່ນແກຊິວ່າ ຊິເລາະຫ້ວຍລົງໄປແບບນີ້ໜຶ ໄປພຸ້ນ ຮອດລຸ່ມ ຮອດອັນຕູບຫັ້ນນະ ແລ້ວຊິໂຄ້ງຂຶ້ນມາແນວນີ້ຕາມແກເວົ້າບໍ່ແນວນີ້ ຫຼືວ່າແກຊິກັບຄືນໄປຫ້ວຍມ້ຽງຕື່ມ? ແກກະວ່າບໍ່ໄດ້ ວ່າຊິບໍ່ໄປແລ້ວນະ ຫ້ວຍມ້ຽງນະ ພີ່ນ້ອງເອີຍ. ຕາຍ ເຮັດແນວໃດ ແນວໃດດຽວນີ້? ກັບໄຟກະບໍ່ມີ ຊິເຮັດແນວໃດ? ນຳໄປຄັນບໍ່ມີໄຟລະຊິເຮັດຈັ່ງໃດ? ເຂົ້ານີ້ເດ ຊິຖິ້ມໄວ້ແບບໃດບາດນີ້? ຕາຍ. ພີ່ນ້ອງເອີຍ ກະຊິໄດ້ຫາພັກຄລິບກັນສ່ຳນີ້ກ່ອນ ນັ່ງຄິດນອນຄິດກ່ອນ ວ່າເຂົາເຈົ້າໄປທາງໃດເນາະ. ກິນເຂົ້າກິນນ້ຳແລ້ວຊິແມ່ນ ໂອ້ຍ ຄິດວ່າຊິມາກິນເຂົ້ານຳແມ່ເຖົ້າມີຢູ່. ຕອນນີ້ກະ 1 ໂມງປາຍແລ້ວພີ່ນ້ອງເອີຍ ກວ່າຊິມາຮອດນີ້. ຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ກະຊິໄດ້ນຳຕໍ່ແຫຼະພີ່ນ້ອງ ເພາະວ່າເປເຂົ້າເປນ້ຳເປແຜ່ນບັດແລ້ວ. ຖ້າແມ່ເຖົ້າມີໄປຢູ່ຝັ່ງນັ້ນຕື່ມແທ້ໆ ວ່າລາວເຂົ້າມາບໍ່ໄດ້ແລ້ວບາດນີ້ນະ. ເນາະ ເບິ່ງຕອນຕໍ່ໄປເບິ່ງ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກະວ່າກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.